ດ ແປດ ເກົ້າ 10. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ພໍ່ເຖົ້າດີໃຈບໍ່? ດີໃຈແລ້ວ. ແມ່ເຖົ້າດີໃຈບໍ່ແມ່ເຖົ້າ? ດີໃຈ. ດີໃຈເນາະ. ຫຼັງຈາກໄດ້ເງິນນີ້ແລ້ວ ໄອ້ຟອຍແມ່ຢາກຊື້ຫຍັງ? ຊື້ເຂົ້າກິນນີ້. ເຂົ້າກິນ. ຂ້ອຍໄດ້ຍິນຊາວບ້ານວ່າຢູ່ເຮືອນອີ່ຟອຍແມ່ນີ້ຍັງຕິດໜີ້ ເງິນລັດ. ເງິນລັດບໍ່? ເຈົ້າ. ຍັງຫຼາຍເທົ່າໃດພໍ່ເຖົ້າ? ອູ້ຍ 20 ລ້ານ. 20 ລ້ານ. ໂອ້ ຍັງຫຼາຍເຕີບເນາະ. ຍັງຫຼາຍ. ຈັກປີແລ້ວເຈົ້າຕິດໜີ້ພໍ່ເຖົ້າ? ເຫິງແລ້ວ ໝົດບ້ານນີ້. ໝົດບ້ານເອົາບໍ່? ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງໆ ສະບາຍດີພໍ່ແມ່ພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດເດີ ທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວບຸນຕາບ້ານນອກ ຊຸມເຜົ່າມັງກອງ ທຸກຄົນເດີ. ມື້ນີ້ກໍຄືບອມຕາກໍມີຂ່າວດີໆ ພີ່ນ້ອງ ມີຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບອມຕາໄປສະພານບຸນໃຫ້ ພີ່ນ້ອງເອີຍ. ແລ້ວກໍເຫັນຄລິບນ້ອງສາວໂທ ເຂົາເປັນຄອບຄົວທີ່ຍາກຈົນ ກໍເລີຍຜູ້ໃຫຍ່ໃຈດີຈາກປະເທດໄທຕິດຕໍ່ທາງບ່າວບຸນຕາ ໃຫ້ບອມຕາໄປສະພານບຸນໃຫ້ພີ່ນ້ອງ ເພາະວ່ານ້ອງສາວໂທກໍເປັນເສົາຫຼັກຄອບຄົວ ຫາເງິນຫາຄຳບໍ່ເປັນທຸກຄົນ. ມື້ນີ້ຈັດໃຫ້ຕາມຄຳຂໍ ອ້າຍໃຫຍ່ເພິ່ນຈາກຝັ່ງໄທທຸກຄົນ ເດີນທາງຜູ້ດຽວພີ່ນ້ອງ. ມື້ນີ້ກໍຝົນຟ້າອາກາດມັນກໍຊິຝົນຕົກເດ້ທຸກຄົນເດ້. ຊ່ວງນີ້ຝົນຕົກປະມານສອງມື້ແລ້ວ ຝົນຕົກໃນເມືອງນອງເຮົາເດ້. ເພາະວ່າບອມຕາມື້ວານນີ້ຫາກໍແລ້ວໄຖນາທຸກຄົນ. ມື້ນີ້ກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ມື້ນີ້ຊິໄດ້ພໍ້ຫຼືບໍ່ນ້ອງສາວໂທທຸກຄົນ. ໄລຍະການເດີນທາງມື້ນີ້ທຸກຄົນ ເດີນທາງຄົນດຽວເດ້ ເພື່ອຊິໄປໝູ່ບ້ານແກ່ງອາລ່ອງພີ່ນ້ອງ. ຈັດໃຫ້ຕາມອ້າຍໃຫຍ່ເພິ່ນ ເດີນທາງໄປເລື້ອຍໆເລີຍມື້ນີ້. ອັນນີ້ຄືເສັ້ນທາງເຮົາການໄປມາໃນເມືອງນອງ ແລ້ວກະເຂົ້າສູ່ບ້ານແກ່ງອາລ່ອງ. ນະ ກໍວ່າກະທຸດນີ້ເລີ. ເສັ້ນທາງນີ້ກໍຈະເປັນເສັ້ນທາງໄປແກ່ງລີນເດີທຸກຄົນ ອອກແກ່ງລີນ. ປ້າດ ເຈົ້າກຳລັງຊິມາປ່ອຍງົວ. ບັນຍາກາດຕອນນີ້ກໍປະມານ 12 ໂມງແລ້ວເດີທຸກຄົນ. ອັນນີ້ເສັ້ນທາງເຂົ້າບ້ານແກ່ງອາລ່ອງ. ມື້ນີ້ເດີນທາງຄົນດຽວ. ບອມຕາກໍບໍ່ໄດ້ນັດນ້ອງເດ້ ເພາະວ່າສັນຍານບໍ່ຄ່ອຍດີເລີຍມື້ນີ້ທຸກຄົນເອີຍ. ສັນຍານບໍ່ຄ່ອຍດີ ຕິດຕໍ່ບໍ່ໄດ້. ເພາະວ່າຢູ່ທາງພຸ້ນກໍຈະເປັນສະພານໄມ້ ສະພານເບຕົງ ຫຼືວ່າສະພານຂົວປູນ ເຂົາເຈົ້າເຮັດມາສຳເລັດ. ອັນນີ້ບອມຕາກະຊິອອກໄປທາງສະພານໄມ້ໄຫຼຕໍ່ທຸກຄົນເອີຍ. ອີກບໍ່ດົນກະຊິບໍ່ໄດ້ເຫັນແລ້ວສະພານໄມ້ໄຫຼ ຄັນທ່ານ້ຳໃຫຍ່ເດີພີ່ນ້ອງ. ອັນນີ້ຊິເປັນແກ່ງອາລ່ອງເດີທຸກຄົນ ເຫັນບໍ່? ເພາະວ່າຊ່ວງນີ້ສ່ວນຫຼາຍເຂົາເຈົ້າກະບໍ່ໄດ້ໄປແລ້ວພີ່ນ້ອງ ເສັ້ນທາງນີ້ມີແຕ່ບ້ານແກ່ງອາລ່ອງໄປ. ສ່ວນຫຼາຍເຂົາເຈົ້າກະຊິຂ້າມໄປທາງຂົວປູນ ຂົວໃຫຍ່ທຸກຄົນ. ຄັນມາຄລິບບ້ານແກ່ງອາລ່ອງກໍເຫັນຊາວບ້ານຫາຢູ່ຫາກິນແລ້ວເດ້ ເຂົາເຈົ້າຕຶກແຫຫາປາດຳລົງຊີວິດ. ສະພານກໍມັນຊິພັງແລ້ວພີ່ນ້ອງ ສະພານ ຖ້າເຮົາຂີ່ໄວ ຫຼືວ່າເຮົາບັນທຸກໜັກກໍໄປບໍ່ໄດ້ເດ້ທຸກຄົນ ສະພານມັນຊິເພແລ້ວ. ປີນີ້ກໍໃຄຍັງໄດ້ເຫັນແບບໂດນໆ ຄັນແຕ່ລະປີກໍຄືມີນ້ຳຝົນແລ້ວ ບໍ່ເຫັນແລ້ວທຸກຄົນ ເດືອນ 6 ອັນນີ້ເດືອນ 7 ແລ້ວກໍຍັງໄດ້ເຫັນທຸກຄົນ ດີໃຈຫຼາຍເລີຍພີ່ນ້ອງ. ເປັນປີສຸດທ້າຍແຫຼ່ງທ່ອງທ່ຽວບ້ານແກ່ງອາລ່ອງ. ມື້ນີ້ເດີນທາງເລື້ອຍໆເລີຍ. ສ່ວນຫຼາຍເຂົາເຈົ້າຫາປາ ຫາຢູ່ຫາກິນ. ມື້ນີ້ກະເປັນມື້ທີ່ບອມຕາກະເກັບພາບບັນຍາກາດ ເປັນມື້ສຸດທ້າຍທີ່ໄດ້ເຫັນສະພາບ. ໂອ້ ເພິ່ນກຳລັງເອົາປາ ສາວນ້ອຍກຳລັງເອົາປາ. ໂອ້ ນ້ຳຂຶ້ນເລີຍທຸກຄົນ ນ້ຳຂຶ້ນຫຼາຍເລີຍ ເພາະວ່າຝົນຕົກສອງມື້. ເຮົາໄປມື້ນີ້ກະເຂົາເຈົ້າກໍບໍ່ໄດ້ເກັບເງິນແລ້ວ ເພາະວ່າການໄປມາສັນຈອນສະພານນີ້ກະໄປຟຣີແລ້ວທຸກຄົນ ສະບາຍ ບໍ່ໄດ້ເອົາເງິນເລີຍເດີພີ່ນ້ອງ. ຮອດຢູ່ທີ່ບ້ານແກ້ງອາຫຼອງແລ້ວທຸກຄົນ. ອາກາດກໍເຢັນສະບາຍເລີຍ ຫຼັງຈາກຝົນຕົກສອງມື້. ດຽວບ່າວຕາກໍຊິແວະໄປຫາບ້ານນ້ອງກ່ອນ. ໄປເມື່ອໃດເຫັນແຕ່ແມ່ເຖົ້າຢູ່ເຮືອນ. ໃສລູກສາວນະ? ລູກສາວໄປໃສຄືບໍ່ເຫັນໜ້າຕາເລີຍ? ລູກສາວຂີ້ຄ້ານບໍ່? ລູກສາວບໍ່? ຄືບໍ່ໄດ້ເຮັດວຽກເຮັດງານ? ອີ່ແມ່ຂີ້ຄ້ານເລີຍ ແມ່ມີແຕ່ນ້ອງກັບນອນ. ຢູ່ໃສລູກສາວ? ຢູ່ເຮືອນ. ອີ່ພໍ່ໄປໃສ? ໂອ້ ອີ່ພໍ່ເຖົ້າໄປແລ້ວທຸກຄົນ ບໍ່ແມ່ນແຕ່ວ່າຊິມີວຽກ ໄປເລາະຢູ່ບ້ານ ກັບອີ່ແມ່ເພິ່ນ. ອອກວຽກໄປເລາະຢູ່ບ້ານເລີຍ. ບໍ່ມີວຽກໄປເລາະຢູ່ບ້ານບໍ່? ຂ້ອຍຊິມີວຽກມື້ນີ້ເດ້ແມ່ເຖົ້າເອີຍ. ແມ່ເຖົ້າ ຂ້ອຍຊິໄປຂໍລູກສາວເຈົ້າເມືອເຮືອນ. ໄດ້ຍິນຢູ່ບໍ່ແມ່ເຖົ້າ? ຂ້ອຍຊິໄປຂໍລູກສາວເຈົ້າເມືອເຮືອນໄດ້ມື້ນີ້ເດ້. ຢູ່ໃສ? ໃສພໍ່ເຖົ້ານະ? ໂອ້ ແລ້ວຜູ້ດຽວເຈົ້າລະ ຂ້ອຍເອົາເມືອບໍ່ໄດ້ຊະ ລູກສາວເຈົ້ານະ. ໂອ້ ລູກສາວເພິ່ນ. ເອົາ ມາຢ້ຽມລູກສາວເພິ່ນກ່ອນ. ສະບາຍດີ ສາທຸ. ໂດຍ ສະບາຍດີ. ງາມເນາະ ຊຸດເກົາຫຼີມື້ນີ້ເນາະ. ໄດ້ຝັນຫຍັງຄືນນີ້ ຄືແຕ່ງຕົວງາມ? ບໍ່ໄດ້ຝັນຫຍັງ. ໂອ້ ນອນຕັ້ງແຕ່ 6 ໂມງ. ອີ່ພໍ່ຕອນນີ້ໄປໃສ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນບໍ່? ຂ້ອຍຊິມີວຽກໄປຂໍເຈົ້າເດ້ ຂ້ອຍຊິແຕ່ງເມືອເຮືອນຂ້ອຍເດ້. ອີ່ແມ່ເຈົ້າວ່າເຈົ້າເປັນສາວຂີ້ຄ້ານ ນອນເວັນຕະຫຼອດເລີຍ. ຢ່າງໜ້ອຍກໍເປັນຄືຜູ້ບ່າວທາງຫຼວງພະບາງ ອົງຂີ້ຄ້ານຄືກັນ. ເຈົ້າຂີ້ຄ້ານອີ່ຫຼີບໍ່ ສາວໂທຍ ແມ່ເຈົ້າເວົ້ານະ? ຄັນເຈົ້າຂີ້ຄ້ານລະແມ່ນຜູ້ໃດຊິເອົາເຈົ້ານະ? ມີແຕ່ກິນນອນ ກິນນອນນີ້ນະ. ຮະ? ຄັນມີຄົນມັກເຈົ້າ ເຈົ້າກໍຊິເອົາຄືກັນບໍ່? ແຕ່ຕ້ອງເຈົ້າດຸໄດ໋ ຄັນມີຄົນມັກເຈົ້າວ່າເອົາໄດ້ໄດ໋. ເອົ້າ ຄັນເຈົ້າຢາກໄດ້ຜົວແຮງ ເຈົ້າໄປໄຖໃຫ້ຂ້ອຍນາສາມມື້. ມີໂລດຄົນເຂົາມັກເຈົ້ານະ ເຂົາດອງເທົ່າໃດ ເຂົາກໍແຕ່ງໄດ້. ໄຖນາບໍ່ເປັນ. ໄຖນາບໍ່ເປັນ. ເສຍຫຍ້າໃຫ້ ບໍ່ເປັນອີກ. ເສຍຫຍ້າກໍບໍ່ເປັນ. ຫຍ້າເຮົາກໍມີ. ຫຍ້າເຈົ້າກໍມີ. ອັນນີ້ສະເພາະຫຍ້າຂ້ອຍນີ້ນະ. ຄັນເຈົ້າຢາກໄດ້ຜົວແຮງ ຕົ້ນເຮົາກໍຍັງຫຼາຍຢູ່. ຂ້ອຍມີສະເໜ່ແຮງເດ້. ຄັນເຈົ້າໄປເສຍຫຍ້າຂ້ອຍ 3 ວັນ ໂອ້ ຜູ້ບ່າວມັກຂະໜາດເລີຍເຈົ້ານະ. ສ່ວນຫຼາຍເຂົາເວົ້າເຈົ້າມັກຕົວະຜູ້ບ່າວຫຼາຍຄົນ ເຂົາເວົ້າ. ມັນເລື່ອງຈິງບໍ່? ບໍ່ເລື່ອງຈິງ. ຄັນຖ້າມີຄົນມັກກໍຮັກ ຮັກອີ່ຫຼີບໍ່ນ້ອງ? ເຈົ້າຢ່າຫຼາຍໃຈໃດ໋ ເຈົ້າເວົ້າແທ້ໃດ໋. ຕອນນັ້ນເຂົາເຈົ້າສັນຍາເດ້ກັບຂ້ອຍ ຄັນຖ້າເຈົ້າວ່າມີຄົນມັກເຈົ້າແລ້ວ ເຈົ້າກໍມັກ ບໍ່ຕ້ອງລົມກັບຜູ້ອື່ນ. ເຈົ້າເວົ້າອີ່ຫຼີບໍ່? ເຮົາສັນຍາເລີຍມື້ນັ້ນເດ້. ມື້ນີ້ຂ້ອຍໄປຫາເຈົ້າ ກໍຄືໃຫ້ພໍ່ເຈົ້າບໍ່ໄດ້ຢູ່ເຮືອນຊ້ຳມື້ນີ້. ໂອ້ຍ ພີ່ນ້ອງເອີຍ ໂທຊະໃຫ້ພໍ່ເຈົ້າໃຫ້ມາບ້ານ ຂ້ອຍຊິໄປຂໍມື້ນີ້ນະ. ໃຫ້ພໍ່ບໍ່ໄດ້ຢູ່ເຮືອນເລີຍເນາະ. ອ້າຍຢາກມີຜູ້ສາວແລ້ວ. ໃຜມີຜູ້ສາວນະ? ຂ້ອຍນີ້. ໂອ້ ວ່າຂ້ອຍມີຜູ້ສາວອີກແລ້ວທຸກຄົນເດ້. ຜູ້ສາວຂ້ອຍບໍ່ມີ ແຕ່ເມຍຂ້ອຍມີ. ເມຍປະແລ້ວ. ຫຍອກສາວໂທເດີທຸກຄົນ ບໍ່ແມ່ນແຜນການ ບ່າວຕາເຄີຍຫຍອກແບບນີ້ແຫຼະພີ່ນ້ອງ. ມື້ນີ້ກໍຄືບ່າວຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວຕາໄປຢ້ຽມໄປຢາມ. ນ້ອງເວົ້າວ່າບໍ່ມີອາຫານກິນເນາະ. ໄດ້ກິນອາຫານຫຍັງມື້ນີ້ນ້ອງ? ບໍ່ມີອາຫານບໍ່? ຮະ? ກິນ ເອົາຍອດໝາກອຶ. ອ້າຍກໍຄືມີຂອງຝາກເຊື້ອໃຫ້ນ້ອງ ມີໝາກແຕງ ແລ້ວກໍມີຊີ້ນງົວ ມີເຂົ້າໂພດ. ຊີ້ນງົວກໍແພງໆ ຊ່ວງນີ້ນ້ອງເອີຍ ໂລ 140,000 ກີບ. ຢາກກິນບໍ່ຊີ້ນງົວ? ກິນແຫ້ງເນາະ. ເພິ່ນວ່າຢາກກິນແຫ້ງນະທຸກຄົນເດ້. ຊື້ຂອງຝາກຂອງຕ້ອນໃຫ້ນ້ອງ ມີເຂົ້າໂພດ ມີຊີ້ນງູ ມີເພຍ ມີໝາກແຕງ. ໝາກແຕງບ້ານເຮົາບໍ່ມີເນາະ. ບໍ່ໄດ້ຢາກກິນໝາກແຕງ ບ່າວຕາກໍຊື້ໃຫ້ ແພງກໍຊື້ໃຫ້. ໂອ້ ທຸກຄົນເອີຍ ອັນນີ້ອີ່ແມ່ເຈົ້າຢາກໄດ້ໃນມັນບໍ່? ຢາກເຮັດພັນບໍ່? ຊິປູກຕໍ່? ໂອ້ ບ້ານເຮົາບໍ່ມີເນາະ. ອັນນີ້ເຂົາຊື້ມາແຕ່ເມືອງເລົ່າງາມພຸ້ນເດ້. ເມືອງເລົ່າງາມທາງສາລະວັນພຸ້ນໃດນ້ອງເອີຍ. ບໍ່ແມ່ນງ່າຍເດ້ນ້ອງ ລາຄາມັນແພງ ເຂົາເຈົ້າຂາຍ. ບ້ານເຮົາບໍ່ມີ ອຶດໝົດນ້ອງເນາະ. ຝົນບໍ່ຕົກເດ້. ຄັນແຕ່ລະປີຄືຊ່ວງນີ້ກໍບໍ່ໄດ້ອຶດ ໝາກແຕງໂມກໍຫຼາຍເນາະ. ອັນນີ້ບໍ່ມີແລ້ວທຸກຄົນເດ້. ເອົາ ບ່າວຕາກະມາຮອດຢູ່ທີ່ເຮືອນນ້ອງເດ້ທຸກຄົນເດ້. ມາຢ້ຽມມາຢາມ ມື້ນີ້ເດີນທາງແບບບ່າວຕາກະບໍ່ໄດ້ນັດນ້ອງ ບັງເອີນໄດ້ພໍ້ນ້ອງຢູ່ເຮືອນຢູ່ຊານ ແລ້ວກະໄດ້ພໍ້ອີ່ແມ່ເພິ່ນ ອີ່ພໍ່ເພິ່ນກະບໍ່ໄດ້ຢູ່ເຮືອນທຸກຄົນ. ບ່າວຕາກະຊິໄປມອບຂອງກິນໃຫ້ນ້ອງກ່ອນ. ນ້ອງວ່າຢາກກິນເຂົ້າ ບໍ່ມີເຂົ້າ ບໍ່ແມ່ນບໍ່ມີເຂົ້າ ບໍ່ມີອາຫານກິນທຸກຄົນເດ້. ຊື້ໃຫ້ນ້ອງຊີ້ນງົວທຸກຄົນ ຊີ້ນງົວພີ່ນ້ອງ. ມີແຕ່ຊີ້ນແບບກໍຄືເຂົາເຈົ້າຢາກກິນອີ່ຫຍັງກໍແລ້ວແຕ່ນ້ອງ ບ່າວຕາກໍຈັດໃຫ້ນ້ອງ ຫຼືວ່າຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີທຸກຄົນ. ອັນແລ້ວແຕ່ອ້າຍ ແລ້ວແຕ່ຂ້ອຍ. ຄັນແລ້ວແຕ່ຂ້ອຍນີ້ ຂ້ອຍຊິຖິ້ມລົງຊີ້ລະນ້ອງ. ເຈົ້າມັກກິນແນວໃດນ້ອງ? ເຈົ້າມັກກິນສຸກບໍ່? ລາບສຸກ. ເອົາ ແລ້ວແຕ່ເຈົ້າເຮັດ ເພາະວ່າຂ້ອຍຊື້ໃຫ້ເຈົ້າ ກໍແລ້ວແຕ່ເຈົ້າຊິເຮັດ. ເຈົ້າຊິປີ້ງຕາມເຈົ້າ ເຈົ້າຊິຂາຍຕໍ່ກໍຕາມເຈົ້າແຫຼະ ອັນນີ້ນະ. ເຮັດບໍ່ເປັນບໍ່? ໂອ້ ຂ້ອຍກິນຫຍັງກໍໄດ້ ຂ້ອຍກິນແລ້ວເຂົ້າແຕ່ເຮືອນ. ທຸກຄົນ ຕອນນີ້ກໍຄືບ່າວຕາກະມາຮອດເຮືອນຮອດຊານ ອີ່ພໍ່ອີ່ແມ່ເພິ່ນ ແລ້ວກະອ້າຍເອື້ອຍນ້ອງ ຄົບສົດຄົບໜ້າຄົບຕາ. ຕອນນີ້ອ້າຍກັບອີ່ພໍ່ໄດ້ເຮັດຫຍັງນ້ອງ? ຊິເຮັດລາບບໍ່? ເຮັດລາບຊີ້ນງົວ. ໂອ້ ຢາກກິນແຫ້ງເນາະ. ສາວໂທມື້ນີ້ໃຈດີ ໃຈດີຂະໜາດ ແລ້ວກະອາລົມດີຕະຫຼອດເລີຍທຸກຄົນ ຍິ້ມຕະຫຼອດເລີຍ. ຈັກເພິ່ນນີ້ຝັນຫຍັງຄືນນີ້? ເຈົ້າຝັນຫຍັງຄືນນີ້ສາວໂທ? ບໍ່ໄດ້ຝັນຫຍັງບໍ່? ຍັງປົກກະຕິ. ອ້າຍມາກໍຄື ເຈົ້າຄືບໍ່ໄດ້ດີໃຈຮອດປານນີ້ເດ້. ແຕ່ມາຮອບນີ້ເຈົ້າດີໃຈແຮງ ຍິ້ມໆ. ຂ້ອຍບອກໄປເອົາອີ່ພໍ່ເຈົ້າ ເຈົ້າກໍໄປເອົາເລີຍ. ເອົາ ທຸກຄົນເອີຍ ມື້ນີ້ກໍບໍ່ມີຫຍັງ ມາຢ້ຽມມາຢາມ. ເອົາ ໄປເບິ່ງອ້າຍເພິ່ນຊິເຮັດລາບກ່ອນ. ໂອ້ ເຮັດລາບໝຸ່ນເນາະອ້າຍເນາະ. ອັນນີ້ເຂົາເຈົ້າພັບລາບເດ້ທຸກຄົນ. ບໍ່ ສາວໂທ ຄັນເຮັດລາບດິບນີ້ ເຈົ້າກິນບໍ່? ຂົ້ວອີກ. ສະແດງວ່າຂອງດິບ ເຈົ້າບໍ່ເຄີຍກິນເລີຍເນາະ ຂອງດິບເນາະ. ມີແຕ່ກິນຂອງສຸກໆຢ່າງດຽວ. ຄັນກິນດິບແລ້ວເປັນຫຍັງເນາະ? ກິນບໍ່ລົງບໍ່? ອໍ ແມ່ນປາກເກີອີ່ຫຍັງບໍ່ປາກເວົ້າເລີຍເຈົ້ານະ. ມີແຕ່ຫົວຢ່າງດຽວ ຍຶກໆໆໆ. ບໍ່ຢາກກິນດິບ ເຈັບທ້ອງ ເຈັບທ້ອງເນາະ. ເຮົາບໍ່ເຄີຍກິນຕັ້ງແຕ່ນ້ອຍເນາະ ເຈັບທ້ອງນະທຸກຄົນ. ເອົາ ອ້າຍເພິ່ນກຳລັງພັບລາບກ່ອນ. ຕອນນີ້ກໍຄືບ່າວຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທທຸກຄົນ. ເປັນໜ້າສົງສານນ້ອງເດ້ ກໍເລີຍບ່າວຕາກະໄປຢ້ຽມໄປຢາມສາວໂທຢູ່ເທິງເຮືອນເທິງຊານຄືເກົ່າເລີຍທຸກຄົນ. ຫາກັນມາແຕ່ໃສພໍ່? ມາແຕ່ໄຮ່ເລີຍ. ມາແຕ່ໄຮ່ບໍ່? ໂອ້ ບໍ່ມີອາຫານກິນເນາະ. ເມື່ອຍຫຼາຍທຸກຄົນ. ຂະໜາດໄອ້ພໍ່ເພິ່ນມາແຕ່ໄຮ່ ໃຫ້ສາວໂທໄປເອົາ ໄອ້ພໍ່ເພິ່ນກໍຍັງມາເລີຍທຸກຄົນເລີຍ. ປົກກະຕິຊ່ວງນີ້ກໍເສຍຫຍ້າໄຮ່ເນາະ. ໂອ້ ເສຍຫຍ້າໄຮ່ ເສຍຫຍ້າສວນ. ເສຍຫຍ້າສວນ. ອັນນັ້ນອ້າຍກົກບໍ່? ໂອ້ ເອື້ອຍເດ້? ບໍ່ແມ່ນ ເອື້ອຍຫັ້ນກົກ. ເອື້ອຍກົກ. ອັນນີ້ຍັງນ້ອງອີກ? ນ້ອງ. ສະໂມຫັ້ນກົກ. ໂອ້ ເອື້ອຍເອົາຜົວແລ້ວ. ສະແດງວ່າສາວໂທນີ້ລູກສາວກາງເນາະເຈົ້າເນາະ. ລູກສາວຫຼ້າກໍຄືຜູ້ຊາຍໜ້າຕາເດີທຸກຄົນນີ້ ສຽງກໍຄືຜູ້ຊາຍເດ້. ເອົາ ໄອ້ແມ່ເພິ່ນຕອນນີ້ກຳລັງລ້າງຖ້ວຍລ້າງຈານທຸກຄົນເດ້. ແມ່ເຖົ້າ ເຈົ້າມາພີ້ກ່ອນ. ມາ ມາ ມາພີ້ກ່ອນ ມານັ່ງຢູ່ນີ້ກ່ອນ FC ຄິດຮອດຫຼາຍ. ເຂົາບອກວ່າໄອ້ພໍ່ໄອ້ແມ່ສາວໂທນີ້ໃຈດີ ໃຈດີເດ້ທຸກຄົນ. ເອົາ ມື້ນີ້ກໍຄືບ່າວຕາກະບໍ່ມີຫຍັງຫຼາຍເດີທຸກຄົນເດ້ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງ. ຫຍັບໆ ສາວໂທນະ ເຂົ້າໄປເບິ່ງກ່ອນ. ດີແລ້ວ ເຫັນແລ້ວ. ສະບາຍດີອີກທີໜຶ່ງ ກ້ອງພຸ້ນ. ສະບາຍດີເດີ ສະບາຍດີພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ກໍຂໍໃຫ້ຢູ່ດີມີແຮງ. ມື້ນີ້ບ່າວຕາກໍບໍ່ມີຫຍັງຫຼາຍທຸກຄົນເດ້ ຊິໄປຢ້ຽມໄປຢາມສາວໂທ ແລ້ວກໍໄອ້ພໍ່ໄອ້ແມ່ພີ່ນ້ອງ ຈັດໃຫ້ ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ບອມຕາ ເປັນສະພານບຸນໃຫ້. ຜູ້ໃຫຍ່ໃຈດີກໍຄືເຫັນນ້ອງກໍເປັນຄອບຄົວທີ່ຍາກຈົນ ຫາເງິນຫາຄຳບໍ່ເປັນເນາະນ້ອງເນາະ. ເພາະວ່າຢາກໄຖນາກໍບໍ່ມີລົດ ລົດແຕ່ນກໍບໍ່ມີທຸກຄົນເອີຍ. ມີນາຢູ່ ແຕ່ນ້ອງກໍປະນາ ເຮັດບໍ່ໄດ້ ບໍ່ມີລົດໄຖທຸກຄົນ. ແລ້ວກໍມີຜູ້ໃຫຍ່ໃຈດີຈາກປະເທດໄທ ເອັນດູນ້ອງທຸກຄົນ ຝາກເງິນມານຳບອມຕາທຸກຄົນ ຈຳນວນ 10 ລ້ານກີບທຸກຄົນເອີຍ. ຕອນນີ້ກໍຄືບອມຕາກໍໄປສະພານບຸນໃຫ້ ແລ້ວກໍໄປມອບໃຫ້ນ້ອງເລີຍທຸກຄົນ ໃນມືນ້ອງເລີຍ. ມື້ນີ້ຄົບໜ້າຄົບຕາ ພໍ່ແມ່ ແລ້ວກໍນ້ອງສາວໂທ ເງິນທີ່ຜູ້ໃຫຍ່ໃຈດີ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ຄົບບໍ່? ຄົບເນາະ 10 ລ້ານເນາະ. ດີໃຈໄໝແມ່ເຖົ້າ? ດີໃຈບໍ່ແມ່ເຖົ້າ? ດີໃຈ ດີໃຈເນາະ ພໍໄດ້ຊື້ເຂົ້າກິນເນາະນີ້ເນາະ. ບໍ່ຄິດບໍ່ຝັນວ່າຊິໄດ້ເງິນຫຼາຍປານນີ້ບໍ່? ບໍ່ ບໍ່ຄິດເລີຍເນາະ. ຄັນເຮັດສວນມັນກໍບໍ່ໄດ້ເດ້ ບໍ່ໄດ້. ແມ່ນທຸກຄົນ. ເອົ້າ ຂອບໃຈຜູ້ໃຫຍ່ໃຈດີເດີ ສາວໂທ. ຂອບໃຈ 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 ຂອບໃຈເດີຜູ້ໃຫຍ່ໃຈດີ ທີ່ອຸດໜູນໃຫ້ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍ ແຕ່ນີ້ຕໍ່ໄປຂໍໃຫ້ອ້າຍ ໄດ້ເງິນກັບຄືນເດີ ໄດ້ເງິນກັບຄືນເດີ. ນີ້ພີ່ນ້ອງເອີຍ ນ້ອງກະອວຍພອນບໍ່ຄ່ອຍເກັ່ງ ບອມຕາກະເວົ້າພາສາລາວມັນຍັງບໍ່ຄ່ອຍເກັ່ງທຸກຄົນເອີຍ. ມື້ນີ້ບອມຕາກະຮູ້ສຶກດີໃຈຫຼາຍພີ່ນ້ອງເອີຍ ມີຜູ້ໃຫຍ່ໃຈດີຕິດຕໍ່ທາງບອມຕາ ໃຫ້ບອມຕາໄປສະພານບຸນໃຫ້ ບອມຕາກະຈັດໃຫ້ຕາມຄຳຂໍ ແລ້ວກະມີເງິນຈຳນວນ 10 ລ້ານກີບ ແລ້ວກະມີຂອງຝາກເລັກໆນ້ອຍໆທຸກຄົນ. ຂອງກິນບອມຕາຊື້ມາກະມັນກະຫຼາຍແສນເຕີບທຸກຄົນ. ສົງສານນ້ອງຫຼ້າເລີຍທຸກຄົນ ຄືມື້ນີ້ຄົບໜ້າຄົບຕາ ບອມຕາກໍຈົນເວົ້າບໍ່ອອກພີ່ນ້ອງ ກະໂຄດດີໃຈນຳນ້ອງເລີຍທຸກຄົນເອີຍ. ຄືຈະໄດ້ເງິນຫຼາຍປານນີ້ບໍ່ແມ່ນເລື່ອງງ່າຍທຸກຄົນ. ຄັນຊິຂາຍຄວາຍກະປະມານໂຕໜຶ່ງເລີຍທຸກຄົນ ໃນບ້ານເຮົາເນາະ. ໂອ້ ຄັນຊິຂາຍງົວກໍໄດ້ສອງໂຕໄດ້ສ່ຳນີ້ໄດ້ 10 ລ້ານກີບທຸກຄົນ. ບອມຕາດີໃຈນຳໂທໆຫຼາຍໆ. ມື້ນີ້ກໍຄືບອມຕາກໍຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ກໍຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນແຕ່ນີ້ຕໍ່ໄປ ຂໍໃຫ້ໄດ້ ຂໍຫາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນພີ່ນ້ອງເອີຍ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີ ແຕ່ນີ້ຕໍ່ໄປ ສາທຸ. ເປັນຈັ່ງໃດພໍ່ເຖົ້າ ດີໃຈບໍ່? ດີໃຈແລ້ວ. ແມ່ເຖົ້າດີໃຈບໍ່ແມ່ເຖົ້າ? ດີໃຈ ດີໃຈເນາະ. ຫຼັງຈາກໄດ້ເງິນນີ້ແລ້ວ ໄອ້ພໍ່ໄອ້ແມ່ຢາກຊື້ຫຍັງ? ຊື້ເຂົ້າກິນນີ້ ເຂົ້າກິນ. ຂ້ອຍໄດ້ຍິນຊາວບ້ານວ່າຢູ່ເຮືອນອີ່ພໍ່ອີ່ແມ່ນີ້ຍັງຕິດໜີ້ເງິນອີ່ຫຍັງເຂົາເຈົ້າຝາກມາ? ເງິນລັດ ເງິນລັດບໍ່? ເຈົ້າ. ຍັງຫຼາຍເທົ່າໃດພໍ່ເຖົ້າ? ໂອ້ຍ 20 ລ້ານ. 20 ລ້ານ. ໂອ້ ຍັງຫຼາຍເຕີບເນາະ. ຍັງຫຼາຍ. ຈັກປີແລ້ວເຈົ້າຕິດໜີ້ພໍ່ເຖົ້າ? ເຫິງແລ້ວ ໝົດບ້ານນີ້. ໝົດບ້ານເອົາບໍ່? ໂອ້ ເອົາຫຼາຍປານໃດ ແຕ່ທຳອິດເອົານະ? ທຳອິດຫັ້ນ 9 ລ້ານ. 9 ລ້ານ ແຕ່ດອກເບ້ຍ? ບໍ່ແມ່ນດອກເບ້ຍ ບໍ່ມີເງິນຈະສົ່ງ. ດອກເບ້ຍຂຶ້ນຕະຫຼອດ. ບໍ່ ເອົາໃໝ່ອີກ. ເອົາໃໝ່ອີກ. ເອົາເພີ່ມອີກ. ປະລິ 20 20 ລ້ານ. ໂອ້ ເດືອນໜຶ່ງເທົ່າໃດເຂົາໃຫ້ໃຊ້ໜີ້ນະ ຈ່າຍ? ປີໜຶ່ງ 4 ແສນກັນ 10 ລ້ານຫັ້ນ. ປີໜຶ່ງ 4 ແສນ 10 ລ້ານ. ໂອ້ ຄັນເຈົ້າເອົາ 20 ລ້ານກໍຄືປີໜຶ່ງ 8 ແສນແລ້ວເນາະ. ຄັນເຈົ້າບໍ່ໄດ້ຈ່າຍກໍຄືດອກເບ້ຍເພີ່ມຂຶ້ນຕະຫຼອດເດ້. ເພີ່ມແລ້ວ. ໂອ້ ຄັນມີລູກເຂີຍກໍໄຄແນ່ເນາະ. ລູກເຂີຍມາຈ່າຍ. ອັນນີ້ດອກເບ້ຍຍັງບໍ່ໜັກນະ ເຮົານີ້ຍັງລ້ານຫ້າ ດອກເບ້ຍນະ. ໝົດແລ້ວ. ແຕ່ເງິນ 20 ລ້ານກໍຍັງຄ້າງຢູ່ຫັ້ນແຫຼະ. ຍັງ. ໂອ້ ອັນນັ້ນທຶນເດ້. ໂອ້ ທຶນເນາະ. ໂອ້ ສະເພາະດອກເບ້ຍກໍຄືຍັງລ້ານຫ້າ. ຍັງລ້ານຫ້າ. ໂອ້ ມີຈັກໜ້ອຍໄປສົ່ງຮຽບຮ້ອຍແລ້ວປີນີ້. ໂອ້ ໂດຍ ເອົ້າ ທຸກຄົນ 5-6 ປີ. ມື້ນີ້ກໍຄືບອມຕາກໍໄດ້ຖາມອີ່ພໍ່ເພິ່ນ ດີໃຈແຮງ ເພິ່ນວ່າຢາກຊື້ເຂົ້າ ແຕ່ຕິດໜີ້ເງິນລັດອີກເດ້. ໃຊ້ໜີ້ເຂົາຍັງ 3 ລ້ານ ເອົາເງິນຕອນນີ້ແມ່ບໍ່ສະບາຍກໍຍັງ 3 ລ້ານ. ຫາກປົວອີກແລ້ວ ປົວອີກ. ປົວອີກ ກໍຄືພໍ່ເພິ່ນວ່າປົວແມ່ ແມ່ເຖົ້າບໍ່ສະບາຍເນາະ. ໄຂ້ ແຕ່ໜີ້ 3 ລ້ານບໍ່ ສາວໂທ? 3 ລ້ານ 3 ລ້ານຍັງບໍ່ໄດ້ຈ່າຍ. ຍັງບໍ່ທັນໄດ້ຈ່າຍເນາະ. ໄດ້ເງິນແລ້ວຈ່າຍເຂົາເດີ. ເພາະວ່າເຂົາກໍຢາກໄດ້ຄືກັນ ເງິນເຂົາຫັ້ນນະ ເຮົາໃຊ້ໝົດແລ້ວ. ເອົາ ທຸກຄົນ ມື້ນີ້ບໍ່ມີຫຍັງຫຼາຍເດີທຸກຄົນ ບອມຕາກະໄປສະພານບຸນໃຫ້ຈາກຜູ້ໃຫຍ່ໃຈດີປະເທດໄທພີ່ນ້ອງ. ອີ່ພໍ່ອີ່ແມ່ເພິ່ນມື້ນີ້ມີຄວາມສຸກຫຼາຍເລີຍ ແລ້ວກະອ້າຍເພິ່ນກຳລັງພັບລາບເດ້ພີ່ນ້ອງ. ສ່ວນອ້າຍເອົາເມຍແລ້ວເນາະ. ເອົາແລ້ວ. ເອົາເມຍຄືລອງປະພໍ່ແມ່ບໍ່? ຜູ້ຊາຍລອງປະເນາະ ຜູ້ຊາຍເນາະ. ລອງປະ. ຕ້ອງແບບນີ້ທຸກຄົນເດ້. ເອົາໄວ້ເລີຍນ້ອງສາວ. ຈົ້າຊິເອົາໄວ້ນຳອີ່ພໍ່ ຫຼືວ່າໄວ້ນຳອີ່ແມ່? ຮະ? ນຳອີ່ແມ່. ອີ່ແມ່ພໍ່ບໍ? ວິທີຈະມອບເງິນນີ້ ຈະມອບແບບໃດ? ຮະ? ເອົ້າ ອີ່ພໍ່ແມ່ບໍ່ກ້າ ເອົ້າ ເຈົ້າບໍ່ບອກຊື່ ເອົ້າ. ເອົາໄວ້ນີ້ລະ. ເອົາ ທຸກຄົນເດີ ອີ່ພໍ່ເພິ່ນນີ້ເຫັນເງິນຫຼາຍແນມເບິ່ງຕະຫຼອດເດ້. ບໍ່ແມ່ນຊິລັກ ຊິໄປຊື້ເບຍຜູ້ສາວຕອນແລກນີ້ບໍ? ອີ່ພໍ່ຍັງຫຼໍ່ເດ້ ອີ່ພໍ່ເດ້. ເອົາ ທຸກຄົນ ຕອນນີ້ກໍຄືບຳຕາກະຈັດໃຫ້ຕາມຄຳຂໍເດີທຸກຄົນ. ອັນນີ້ຫ້ອງນອນນ້ອງກໍປະມານຊ່ຳນີ້ລະ. ອັນນີ້ນ້ອງສາວ ນ້ອງສາຍລາ ອັນນີ້ນ້ອງສາຍອ້າຍ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ມີແຕ່ຊ່ຳນີ້ນະເຮືອນເຈົ້າເນາະ. ໂອ້ ຫາເງິນຫາຄຳບໍ່ເກັ່ງເລີຍ. ມີນາກໍເຮັດນາບໍ່ໄດ້ ບໍ່ມີລົດໄຖ. ໂອ້ ເອົາໄວ້ເລີຍນ້ອງສາວໂທ.